ສະບາຍດີເນາະ, ມື້ນີ້ແອດມິນຈະມາສອນວິທີການນຳໃຊ້ພາບຖ່າຍອອນລາຍ ArcBoostile ເນາະ. ເຊິ່ງວ່າພາບອອນລາຍນີ້ ເຮົາຈະເບິ່ງນຳກັນເນາະ. ກ່ອນອື່ນໃຫ້ເຮົາໄປໂຫຼດເອົາໂປຣແກຣມ ທູນເສີມມັນກ່ອນເນາະ. ໃຫ້ເຮົາພິມຄຳວ່າ ArcBoostile ຕົວນີ້ເນາະ ຢູ່ໃນ Google ເນາະ, ເຂົ້າໄປ Google ເຮົາເຂົ້າໄປ Google ເນາະ ArcBoostile ເນາະ. ເນາະ ແລ້ວຫຼັງຈາກນັ້ນໃຫ້ເຮົາເຂົ້າໄປຕົວທຳອິດນີ້ເລີຍເນາະ ArcBoostile Best Map in ArcGIS ເນາະ. ມັນຈະເປັນທູນເສີມຢູ່ໃນໂປຣແກຣມ ArcGIS ເນາະ, ເປັນທູນຂອງພາບຖ່າຍອອນລາຍ ເປັນທູນຂອງໂຫຼດແມັບອອນລາຍຕ່າງໆເນາະ. ໃຫ້ເຮົາຄລິກດາວໂຫຼດເລີຍ. ເນາະ ດາວໂຫຼດເລີຍ. ເຮົາຈະໄດ້ແລ້ວເນາະ. ຫຼັງຈາກນັ້ນເຮົາກໍໄປເບິ່ງເນາະ ຢູ່ໃນຊ່ອງດາວໂຫຼດຂອງເຮົາ. ສະແດງໃນໂຟນເດີເນາະ. ເນາະ ແອດມິນໂຫຼດມາອັນໜຶ່ງແລ້ວເນາະ. ຈະລົບອອກອັນໜຶ່ງກໍໄດ້ເນາະ. ຫຼັງຈາກນັ້ນເຮົາກໍແຕກມັນອອກເນາະ, ຄລິກຂວາ extract ມັນອອກ. ແລ້ວກໍເປີດ ແລ້ວກໍຕິດຕັ້ງເລີຍເນາະ. ມັນເປັນທູນ ຫຼືວ່າ extension ເສີມຢູ່ໃນໂປຣແກຣມ ArcGIS. ມັນຊັບພອດທຸກເວີຊັນເນາະ, ອາດຈະເປັນເວີຊັນ 10, 10.1, 10.2, 10.3, 10.4 ເນາະ. ເຮົາ next ໄປເລີຍ next ໄປເນາະ. ໃສ່ຕົວນີ້ເປັນ Everyone ເນາະ. ຄັນມັນລົງແລ້ວ ມັນຈະຂຽນໃສ່ວ່າ Register Success ເນາະ. ແລ້ວກໍ close. ຫຼັງຈາກນັ້ນເຮົາລອງມາເປີດໂປຣແກຣມ ArcGIS ເບິ່ງເນາະ. ໃຫ້ເຮົາຄລິກຂວາ ເອົາທູນອອກມາກ່ອນເນາະ BoostTile ArcBoostile ເນາະ, ຄລິກຂວາຢູ່ໝ່ອງວ່າງໆນີ້ເນາະ. ຫຼັງຈາກນັ້ນໃຫ້ເຮົາຕັ້ງໂຊນເນາະ, ຕ້ອງຕັ້ງໂຊນກ່ອນເນາະ ເພາະວ່າຊ່ວງນີ້ມັນຍັງບໍ່ຮູ້ຈັກໂຊນເທື່ອເນາະ. ຄລິກຂວາ Properties ເປັນ UTM ເນາະ, ໂຊນ 48 W84 Northern ໂຊນ 48N ແລ້ວກໍໂອເຄເນາະ. ແອດມິນຈະລອງເອົາຂອບເຂດຂອງແຂວງ ຫຼືວ່າປະເທດເຂົ້າມາເບິ່ງເນາະ ເພື່ອວ່າຈະມາແທ້ບໍ່ພາບຖ່າຍອອນລາຍເນາະ. ແອດມິນຈະເອົາຂອບເຂດປະເທດເຂົ້າມາເບິ່ງເນາະ. ເນາະ ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ Bing ເນາະ. ມັນມີຫຼາຍໆພາບຖ່າຍເນາະຢູ່ນີ້ເນາະ, ແຕ່ເຮົາເອົາພາບຖ່າຍ Bing ເນາະ, ເປັນພາບຖ່າຍອອນລາຍຂອງ Bing ເນາະ Satellite. ນີ້ເນາະ ຈະມາແລ້ວເນາະ, ຈະໄດ້ທົ່ວໂລກເນາະ ພາບຖ່າຍໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາລອງຊູມເຂົ້າໄປເບິ່ງເນາະ. ແອດມິນຈະເອົາແຖວນະຄອນຫຼວງ. ຊູມເຂົ້າໄປເບິ່ງເນາະ. ມັນເປັນການເໝາະທີ່ແຕ່ລະຄົນບໍ່ຢາກໂຫຼດພາບອອບລາຍເນາະ, ແຕ່ມັນອາດຈະຊ້າເນາະ ເພາະມັນເປັນພາບອອນລາຍ ມັນຕ້ອງດາວໂຫຼດ. ຖ້າເປັນພາບອອບລາຍ ມັນຈະບໍ່ໄດ້ດາວໂຫຼດເນາະ. ເຮົາສາມາດຊູມຕາມຂະໜາດທີ່ເຮົາຕ້ອງການເນາະ, ຊິເອົາຄວາມລະອຽດສ່ຳໃດ ສາມາດຊູມໄປໄດ້ເນາະ. ນີ້ເນາະ. ຫຼັງຈາກນັ້ນໃຫ້ເຮົາລອງເອົາເສັ້ນທາງມາໃສ່ເບິ່ງເນາະ, OpenStreetMap ນີ້ເຂົ້າມາເບິ່ງເນາະ. ເນາະ ລອງເບິ່ງຈະຖືກບໍ່ເນາະ. ເໝາະແກ່ການເຮັດແຜນທີ່ການທ່ອງທ່ຽວເນາະ. ລອງໃຊ້ຄຳສັ່ງເອັຟເຟັກເບິ່ງເນາະ. ນີ້ເນາະ ຈະງາມດີເນາະ, ຈະເປັນທັງແຜນທີ່ການທ່ອງທ່ຽວ ແລ້ວກະແຜນທີ່ການອັນຕ່າງໆເນາະ. ເນັດໄວ ເຮົາຈະຫຼິ້ນໄວເນາະ, ມັນຈະໂຫຼດໄວເນາະ ຄັນແມ່ນເນັດໄວ, ຄອມພິວເຕີກໍຕ້ອງໄວເນາະ. ລອງເອົາແຜນທີ່ອື່ນໆເຂົ້າມາເບິ່ງກໍໄດ້ເນາະ, ອາດຈະເປັນ Bing Hybrid ເນາະ, Bing Hybrid ແມ່ນມັນຈະບອກເສັ້ນທາງ ມັນຈະບອກຫຍັງຕ່າງໆ. ເນາະ ຈະແຈ້ງຄືກັນ. ມັນມີຫຼາຍເນາະ ມີຫຼາຍ. ລອງເອົາເທີເຣນມາເບິ່ງເນາະ ຄວາມສູງເນາະ. ຕົວໃດໃຊ້ບໍ່ໄດ້ແລ້ວກະແປວ່າລະບົບເຮົາໃຊ້ບໍ່ໄດ້ເນາະ. ລອງເອົາ Mapbox ເຂົ້າມາເບິ່ງ. Street Satellite ມີຫຼາຍໆອັນເນາະ, ແຕ່ລະຄົນລອງໆເບິ່ງແຕ່ລະອັນເນາະ. ມັນໜ້າຈະໃຊ້ໄດ້ແຕ່ອັນ OpenStreetMap ກັບ Bing ນີ້ເນາະ. ລອງເອົາ Bing Street ເຂົ້າມາເບິ່ງເນາະ, ຫົນທາງຄືກັນເນາະ Bing Street ນີ້ກະ. ແຕ່ວ່າ Bing ໂຕ OSM Map Pairing ນີ້ຈະງາມກ່ອນເນາະ ຄັນເວົ້າເລື່ອງເສັ້ນທາງຕ່າງໆ ນີ້ເນາະ ມັນຈະບອກລາຍລະອຽດເປັນອອນລາຍເນາະ. ເນາະ ມາຮອດນີ້ກະວິດີໂອການນຳໃຊ້ພາບຖ່າຍອອນລາຍຈາກ ArcBoostile ເນາະ ກໍໝົດພຽງແຕ່ເທົ່ານີ້ເນາະ. ແອດມິນກະຂໍຂອບໃຈເນາະ ສຳລັບການຕິດຕາມ. ຂໍໃຫ້ແຕ່ລະຄົນເນາະ ຕິດຕາມໜ້າເພຈວິດີໂອໃໝ່ໆເນາະ, ແອດມິນຈະຕິດເອົາລົງຕະຫຼອດເນາະ. ໃຫ້ກົດຕິດຕາມເນາະ. ກໍຂອບໃຈ. ຈະມີບົດຮຽນໃໝ່ໆຕະຫຼອດເນາະ.